ບາຍດີ, ຂ້າພະເຈົ້າ ທ້າວ ອ້ວນ ສີເສີມສັກ. ມື້ນີ້ຂ້າພະເຈົ້າຈະມາເວົ້າເຖິງບັນຫານັກຮຽນທີ່ເຮັດໃຫ້ນັກຮຽນຮຽນອ່ອນ ແລະ ວິທີການແກ້ໄຂ. ກ່ອນອື່ນເຮົາມາຮູ້ຈັກສາເຫດຂອງມັນກ່ອນວ່າມີຫຍັງແດ່. ສາເຫດທີໜຶ່ງ ສະຕິປັນຍາຕ່ຳ ແມ່ນບຸກຄົນທີ່ມີ IQ ຕ່ຳ ຮຽນບໍ່ໄດ້ ຫຼື ຮຽນບໍ່ທັນໝູ່. ສາເຫດທີສອງ ຂາດແຮງຈູງໃຈ ຫຼື ຂາດສິ່ງທີ່ກະຕຸ້ນໃນການຮ່ຳຮຽນ. ສາເຫດທີສາມ ຮຽນແລ້ວບໍ່ຮູ້ເລື່ອງ, ບໍ່ເຂົ້າໃຈບົດຮຽນ, ໃນເວລາຮຽນອາດຈະບໍ່ຕັ້ງໃຈຮຽນ ເຊັ່ນ ບໍ່ຟັງການອະທິບາຍຂອງຄູ, ໄປນັ່ງຢູ່ຂ້າງຫຼັງ, ຫຼິ້ນໂທລະສັບໃນເວລາຮຽນ. ສາເຫດທີສີ່ ຕິດເກມ. ນັກຮຽນຕິດເກມແມ່ນນັກຮຽນທີ່ໝົກໝຸ່ນຢູ່ກັບການຫຼິ້ນເກມແຕ່ພຽງຢ່າງດຽວ, ບໍ່ຕັ້ງໃຈຮຽນໜັງສື. ນັກຮຽນຕິດໝູ່ ແມ່ນນັກຮຽນທີ່ເອົາໝູ່ເປັນສ່ວນສຳຄັນ, ມັກຫຼິ້ນ, ມັກທ່ຽວ, ບໍ່ກ້າປະຕິເສດໝູ່ ເຊັ່ນ ເວລາຮຽນ ໝູ່ຊວນໄປກິນເຂົ້າ, ຊວນໄປຫຼິ້ນ ແລະ ອື່ນໆ. ວິທີການແກ້ໄຂຈະມີຢູ່ສີ່ຂັ້ນຕອນດັ່ງນີ້. ຂັ້ນຕອນທີໜຶ່ງ ແບ່ງປັນເວລາ. ເຮົາຕ້ອງຮູ້ຈັກການແບ່ງເວລາ ເຊັ່ນ ເວລາຫຼິ້ນ, ເວລາຮຽນ, ເວລານອນ. ຂັ້ນຕອນທີສອງ ທົບທວນຄວາມສາມາດເດີມ ເພື່ອຊອກຫາຈຸດອ່ອນ ຫຼື ຈຸດໃດທີ່ນັກຮຽນຍັງຄົງຄ້າງ ຫຼື ບໍ່ເຂົ້າໃຈ. ຂັ້ນຕອນທີສາມ ໃຫ້ແກ້ບົດຝຶກຫັດຕາມຄວາມສາມາດທີ່ແທ້ຈິງ. ຂັ້ນຕອນທີສີ່ ໃຫ້ເຮັດແບບນັ້ນຊ້ຳໄປຊ້ຳມາຫຼາຍໆເທື່ອ ເພື່ອໃຫ້ເກີດຄວາມຈື່ຈຳ. ຂັ້ນຕອນທີຫ້າ ໃຫ້ກຳລັງໃຈນັກຮຽນ, ຊົມເຊີຍໃນສິ່ງທີ່ນັກຮຽນເຮັດໄດ້. ການແກ້ໄຂທີ່ຜ່ານມານັ້ນ ເປັນການແກ້ໄຂທີ່ຢູ່ໂຮງຮຽນເທົ່ານັ້ນ ທີ່ຄູຈະຕ້ອງໄດ້ເປັນຜູ້ດຳເນີນການ.